ມາເຮັດຊ່ອຍດຽວບາດນີ້ ມື້ອື່ນກໍໄດ້ໄປປູກແລ້ວນີ້ເນາະ ຝົນຕົກແລ້ວ. ແລ່ນພໍໄດ້ຢູ່ໄດ້ກິນຢູ່ແລ້ວບ້ານເຮົາເນາະ. ໄປຫາ ຕັດແລ້ວຈົນເຄື່ອງກະທາເນາະ ເຫັດຂາວ. ຂໍຕ້ອນຮັບເຂົ້າສູ່ໝູ່ບ້ານມຸກ ເມືອງບົວລະພາ ແຂວງຄຳມ່ວນ ເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ຕໍ່ຈາກວິດີໂອທີ່ແລ້ວນະ ໝູ່ບ້ານທີ່ຕິດກັບເສັ້ນທາງ ທາງໄປເມືອງບົວລະພາເນາະ ການສັນຈອນກະສະດວກສະບາຍໃນລະດູແລ້ງ. ມາສຶກສາຮຽນຮູ້ໄປພ້ອມໆກັນເນາະພີ່ນ້ອງເນາະ. ໝູ່ບ້ານລຶກລັບ ໝູ່ບ້ານທີ່ຫ່າງໄກຊອກຫຼີກ. ຖ້າວ່າຝົນຕົກແລະທາງນີ້ຈະລຳບາກແລ້ວໄດ໋ທຸກຄົນ. ຂະໜາດຕົກເທື່ອດຽວ ທ່າດຽວນີ້ ເລີ່ມລຳບາກແລ້ວເດ້ທາງນີ້ພີ່ນ້ອງ. ບັດຮອດຍາມລະດູຝົນເບິ່ງເອົາເນາະ. ນີ້ເຂົາທັງສ້າງນີ້ທຸກຄົນ 20 ລ້ານກີບ 25 ແມັດໜຶ່ງເນາະ 20 ລ້ານກີບແລ້ວ. ຄັນບໍ່ມີເງິນແດ່ກໍຈົນບໍ່ໄດ້ໃຊ້ນ້ຳພຸ້ນແຫຼະທຸກຄົນ ໄປຫາບເອົາຢູ່ກາງດົງພຸ້ນໄກໆນັ້ນລະວະ. ສ້າງແບບທຳມະຊາດນະ ບັກໄກໆໜຶ່ງ ຕາມການຊັກຖາມຈາກຊາວບ້ານເຂົາເນາະ ເພື່ອຈະໄດ້ນຳມາໃຊ້ ບັກໄກໆລາວວ່າເປັນກິໂລທຸກຄົນ ຫາບມາເນາະ. ຍາມແລ້ງໆ ເຂົາເຈົ້າໄປຫາບນ້ຳນະ. ອັນນີ້ຈະເປັນເສັ້ນທາງດັ້ງເດີມເກົ່າແກ່ ຜ່ານກາງໝູ່ບ້ານເຂົາເຈົ້າເນາະພີ່ນ້ອງ. ໄດ້ ຍັງມີໃຫ້ເຫັນຢູ່ເນາະ ເປັນດັ້ງເດີມ. ຖ້າຝົນຕົກນີ້ກະຊິໄປຍາກມາຍາກແດ່ ເພາະວ່າມັນເປັນດິນດະນະທຸກຄົນນະ. ໂອ້ ທາງນັ້ນແມ່ເຖົ້າໄປຕັກນ້ຳທຸກຄົນ ໃຊ້ກະຕຸກນ້ຳມັນເຄື່ອງເນາະ ຍັງໃຊ້ແບບດັ້ງເດີມຢູ່ເລີຍ ບ້ານເຮົາເນາະ. ຄືວ່າແຫຼະ ຖ້າເປັນເຂດຕາເວັນຕົກນີ້ ເຮົາຈະແນມເຫັນພູເຂົາທີ່ຍັງຄົງອຸດົມສົມບູນເນາະ. ບ້ານນີ້ກໍໄປດ້ວຍທຳມະຊາດ ແຕ່ຢ່າອຶດນ້ຳພີ່ນ້ອງ. ລະດູການນີ້ອຶດນ້ຳລະວະ ນ້ຳໄປຍາກມາຍາກ ເພາະວ່າໄປເອົາກໍໄກນະ ຫົນທາງມັນໄກລະວະ. ບໍ່ຊູຈະໄດ້ຄູ່ເຮືອນເລີຍ ນ້ຳນີ້ຍາກພີ່ນ້ອງເອີຍ. ໂອ້ ກຳລັງແອ່ນລົມດຽວນີ້ເນາະ. ນີ້ເລີ ນີ້ເຊີເບັດແຫຼະ. ໂອ້ ເຊີເບັດແລ້ວ. ມີສະບາຍເນາະ. ໂອ້ ອາກາດຮ້ອນຫຼາຍ ບໍ່ສະບາຍຫຼາຍມື້ນະພໍ່. ໂອ້ ເປັນມື້ນີ້ມາຊູທ້ອງ ເອີ ລົງທ້ອງ ມີແຕ່ເຊີສະໂລມແຫຼະ. ໂອ້ ເມື່ອຍແທ້ໃດ ເມື່ອຍແທ້ໆ ລົງທ້ອງ. ໂອ້ ໄປບໍ່ໄດ້ນາງເອີຍ. ຢ້ານກັນ ຄືວ່າຫວານນີ້ ໄດ້ມື້ນີ້ນະ. ຮະ ມາອີກນະ. ນີ້ ເອີ ມາອີກແລ້ວ ມາໄປເລີຍມື້ນີ້. ເອີ ໄປລົງເດີພຸ້ນ. ອໍ ພີ່ບ້າມາແຕ່ທາງເລີນະ. ຮະ ມາແຕ່ປະລິນເນາະ ເດັກນ້ອຍນີ້. ເອີ ຍັງປະສົມບູລູພ້ອມບໍ່ໃນບ້ານເຮົານີ້? ເອີ ປະສົມດຽວເນາະ. ເອີ ບໍ່ ເທິງກໍໄດ້ ເທິງກໍໄດ້ ສະບາຍເນາະ. ເອີ ສອງພາສາ. ລົດຖີບໄຟຟ້າພີ່ນ້ອງ. ເອີ ໄດ້ປະໂຫຍດເດ້ເນາະ. ມາແລ້ວອາກາດມັນຈະເຢັນເດ້ພີ່ນ້ອງ ເຖິງຈະແດດກັນເນາະ. ສະບາຍດີຜູ້ສາວນ້ອຍ ພາກັນໄປຊິເລີນີ້ນະ. ບໍ່ ໄປຊິເລີນີ້ ຈັບໄມ້ຫາຂອງກະປ້ອມ. ປ້າ ແມ່ນບໍ່? ໄມ້ຂອງກະປ້ອມ. ໂອ້ ພີ່ນ້ອງ ໄດ້ຢູ່ບໍ່ແຕ່ລະມື້ນະ? ໄດ້. ໂອ້ ຫາກະເຫັນຄັ້ງທຳອິດເລີຍທຸກຄົນ. ເອີ ສາວຜູ້ໄທໄປຫາຂອງກະປ້ອມ. ເອີ ສາວຜູ້ໄທກໍໄປຫາຂອງກະປ້ອມພີ່ນ້ອງເອີຍ. ຫາກະເຄີຍເຫັນຄັ້ງທຳອິດເລີຍນະ. ສ່ວນຫຼາຍກໍບໍ່ຄ່ອຍເຫັນໃດ໋ ຈະເປັນອັນອ້າຍນ້ອງຜູ້ຊາຍເຂົາເຈົ້າໄດ້ໄປຫາຂອງກະປ້ອມ. ເຫັນອ້າຍນ້ອງຍິງເຮົາເນາະ. ເອີ ສວນຜັກເຂົາເຈົ້ານີ້ເຮັດດີແທ້ໆທຸກຄົນເນາະ ການສັດລ້ຽງເຂົານະ. ປາເຕີ ມີແຕ່ເບ້ໝາກຂິດທຸກຄົນ ງາມອີ່ຫຼີນະ ເບ້ໝາກຂິດໝາກເຂືອ. ເບ້ໝາກຂິດໝາກເຂືອທຸກຄົນເດີ. ສ່ວນຫຼາຍເຂົາເຮັດໄຮ່ ເຂົາໄປປູກຢູ່ໄຮ່ນະ. ນີ້ ມີໄມ້ຫຼັກແກ່ນ ແກ່ນໄມ້ແດງເນາະ ໄມ້ກະຈະທຸກຄົນ. ບ້ານນີ້ກໍຖືວ່າຮົ່ມໄມ້ຫຼາຍໄດ໋ ເຂົ້າມານີ້ເຢັນ ລາວບອກວ່າເຢັນເດ້ທຸກຄົນ. ກໍມີຄວາມສຸກໄປອີກແບບນີ້. ຄັນແດດກໍຄືວ່າແຫຼະ ອາກາດກໍຮ້ອນເປັນປົກກະຕິ ຢູ່ບ່ອນເລີກກໍຍາມນີ້ຍາມລະດູຮ້ອນທຸກຄົນເອີຍ ໄປທາງເລີກກໍຮ້ອນ. ໂອ້ ເຮັດເພີນີ້ແປງຈັກ ວ້າໂທ້ ແປງເອງເລີຍບໍ່? ເອີ. ໂອ້ ມາພາດໄດ້ເນາະ. ເອີ ມາຍັງບໍ່ໄດ້ ມາໜ້ອຍ. ແລ່ນພໍໄດ້ຢູ່ໄດ້ກິນຢູ່ແລ້ວບ້ານເຮົາເນາະ. ເອີ ກິນໄປຫາພໍໄດ້ຢູ່. ຝົນຕົກໃໝ່ນີ້ເນາະ ຝົນຕົກເມີ ຄັນໄດ້ມາເນາະ ມາດີໆເນາະ. ແມ່ນແຫຼະ ໄດ້ມາຄັກ ພໍໄດ້ກິນ. ໂອ້ ແປງພໍແຫ້ງກໍບໍ່ແລ້ວເນາະ ເຄີຍແປງໄດ້ ຈັ່ງແປງໄດ້ນີ້ເນາະ. ກະແຈສະຫຼາດຢູ່ເບິ່ງນີ້. ເຄີຍເຮັດນຳຈັກນຳລ່າງ ຍັງເຮັດໄດ້. ແຖວບ້ານນີ້ຖືວ່າ ຄັນມັນເພນີ້ລາວແລ້ວນີ້ເນາະ ຫາລາວແລ້ວ. ແປງເອົາໃຜເອົາມັນໄດ໋. ແປງເອົາເພື່ອມັນບໍ່? ໂອ້ ຖືວ່າມີປະສົບການຢູ່ເນາະ. ເອີ. ເອີ ຢູ່ບ້ານຊົມຮົງ ເຂົາວ່າມາຄ່ອຍຜ່ານມາຜ່ານ ລົງເຮືອນສາມຊໍໄດ້ກິນແລ່ນ. ໂອ້ ບ້ານໃດ? ບ້ານຊົມຮົງ ທາງບ້ານເຮົາ. ເອີ ໂອ້ ເຈົ້າຢູ່ທາງບ້ານຊົມຮົງບໍ່? ແມ່ນ ບ້ານນາມະເກີເດ້ເຮົາກະ. ເອີ. ຢູ່ພຸ້ນໃດ໋ ຢູ່ພະພູຊ້າງແຮ່ພະນັ້ນ. ບ້ານນາມະເກີ. ເຄີຍໄປບໍ່? ເຄີຍໄປ ເຫັນຊິວນາມະເກີເດ້. ເຄີຍໄປ ເຂົາອັນນັ້ນ ເຂົາລຸງເຂົາມີແຕ່ກີ້ກໍຢູ່ບ້ານນາມະເກີ. ມີ ແລະລູກມັນກໍຄູນຢູ່ບ້ານອັນນັ້ນເດ້ ຢູ່ບ້ານບຶງທະເລ ໃກ້ບ້ານບຶງບ້ານບໍ່. ລູກເຂົາມີຢູ່ບ້ານນັ້ນແຫຼະ ເຫັນຊິວນາມະເກີ. ເຈົ້າມີພີ່ນ້ອງຢູ່ພຸ້ນບໍ່ ຫຼືບ້ານເຈົ້າຢູ່ພຸ້ນ? ບໍ່ ແມ່ນເຮັດຮັກແພງກັນ ຂ້ອຍເຄີຍໄປຄ້າໄປຂາຍແຕ່ກີ້ນະ. ໂດຍ ໂອ້ ໄປໄກຂະໜາດເຈົ້າກໍເນາະ. ແຕ່ເຮົາກໍໄກຄືກັນມາຮອດພີ້. ແມ່ນແຫຼະ ໂອ້ ແຕ່ເກົ່າແຖວບ້ານນັ້ນ ບ້ານບໍ່ ບ້ານນາໂຕະນາເຕີຍ ກໍຢູ່ດອນນັ້ນແຫຼະ ໄປຫຼິ້ນດອນນັ້ນແຫຼະ. ບ້ານຂ້ອຍອັນນີ້ ຫາກໍມາຢູ່ນຳເຂົາ ບໍ່ແມ່ນບ້ານຂ້ອຍຢູ່ພີ້ ບ້ານຂ້ອຍຢູ່ທາງບ້ານນາກະຈັນ ບ້ານໂນນພຸ້ນ ທາງລະຊິດນີ້. ເອີ ບ້ານນາກະຈັນ. ຮູ້ຈັກ ຮູ້ຈັກ. ເອີ ຢູ່ຫັ້ນແຫຼະ. ອອກມາກໍພໍດີນາແທນເຮແລ້ວແຫຼະ. ເອີ ອອກມາ ທາງເຂົ້ານາແທນເຮແລ້ວແຫຼະ. ເອົາໄປຫາ ແວ່ທາງນີ້ກໍທາງດົງບັງ. ແມ່ນ ໄປໃສ່ທາງທາດໜອງລາວຫັ້ນ. ແຕ່ບ້ານນາແທນເຮກໍເລີ່ມຊິໄດ້ໄຟຟ້າແລ້ວເດ້ ເຂົາຕໍ່ໄຟເຂົາແລ້ວ. ບ້ານໃນຫັ້ນບໍ່? ແມ່ນ. ເອີ. ເລີ່ມໄດ້ມາແລ້ວໄດ໋. ໂອ້ຍ ຄືເຂົາອອກໄດ້ເຮືອນຊ່ຳຄະລືຫາດນີ້ ເຮືອນຫຼັງມັນເຍອະ ມັນເຍອະກວ່າບ້ານເຮົານີ້. ໂອ້ ເຂົາມັນ ເຂົາໃຊ້ແຜ່ນໂຊລາເຊວເຮືອນໜຶ່ງສາມແຜ່ນ ແຜ່ນໜຶ່ງໄດນ້ຳ ແຜ່ນໜຶ່ງເຮັດຢູ່ເຮັດກິນ ແຜ່ນໜຶ່ງໄຕ້. ໂອ້ ໃຊ້ສະບາຍເນາະ. ແຜ່ນໜຶ່ງ 3-4 ລ້ານພຸ້ນໃດ໋. ໂອ້ ແຜ່ນໂຕໃຫຍ່ໆໄດ໋ເວົ້ານີ້. ໂອ້ ຕົ້ມນ້ຳກໍໄດ້ວ່າຊະ ແຜ່ນນີ້ຊຽວ. ໄດ້ຫັ້ນແຫຼະ. ໂອ້ ແຜ່ນໃຫຍ່ ແຜ່ນໂຕ 2 ລ້ານປາຍ 3 ລ້ານນັ້ນເດ້. ໂອ້ ມັນກໍດີກວ່າເຂົ້າໄຟຟ້າແຫຼະ. ໄດ້ຄືກັນເດ້. ກິນຕົ້ມນ້ຳໄດ້ ໃຊ້ໄດ້ ແບບຕົ້ມນ້ຳໄດ້ ກົບໄມ້ກໍອາດຈະໄດ້ ຕາມເບິ່ງ ເຮົາໃສ່ໝໍ້ຍົກໝໍ້. ບໍ່ໄດ້ແຕ່ນັ້ນ ບໍ່ໄດ້ຕົ້ມນ້ຳ. ເອີ. ຕົ້ມນ້ຳນະມັນແຫ້ງເດ້ ເປີດພັດລົມຫຍັງໄດ້. ນີ້ກໍເປັນຈຸດອີກຈຸດໜຶ່ງນະທຸກຄົນເນາະ ທີ່ປະທັບໃຈ ເປັນວິວພູເຂົາທີ່ງາມ ເຮົາມາເຫັນເນາະ. ໄປ ທຸກຄົນເອີຍ ເຮົາໄດ້ມາສັງເກດເຫັນເນາະ ບາງເຮືອນກໍຍັງບໍ່ໄດ້ຫ້ອງນ້ຳ ກຳລັງເຮັດທຸກຄົນ. ມັນມີໂຄງການມາລົງເນາະ ເຂົາເຈົ້າຈະໃຫ້ທໍ່ໃຫ້ຫຍັງ ຫຍັງຕ່າງໆນີ້ແຫຼະ. ເຮົາກໍໄດ້ມາເລີ່ມເນາະ ເຮັດ ເລີ່ມສ້າງໄປທຸກຄົນ. ນີ້ລະຄືບັນຍາກາດທີ່ງຽບສະຫງົບ ໄດ້ຍິນແຕ່ສຽງນົກ ມັນຮ້ອງ ນົກນ້ອຍນະ ມັນຮ້ອງຈອກແຈກຈອກແຈກຢູ່ພີ່ນ້ອງເອີຍ. ໄດ້ ເພື່ອເຮົາຊິໄດ້ມາເຫັນມາຊົມ ຖືວ່າເດີນທາງໄກໝົດມື້ ເພື່ອຊິໄດ້ມາຮອດມາເຖິງເນາະ ເພາະມັນເປັນປ່າເຂົາອ້ອມລ້ອມ ອ້ອມລ້ອມດ້ວຍພູເຂົາເລີຍ. ໄດ້ຍິນສຽງນົກເນາະ ນົກແຕ້ມປູນເດ້ທຸກຄົນ ມັນຮ້ອງເນາະ. ຖ້າບໍ່ເຂົ້າມາຕາມເສັ້ນທາງນີ້ ຈະລັດຫັ້ນລັດນີ້ນີ້ ບໍ່ຮູ້ຈັກດອກພີ່ນ້ອງ. ໂອ້ ເຮືອນຫຼັງນີ້ໃຫຍ່ຂະໜາດທຸກຄົນ ເປັນເຮືອນແບບຊົງ ນີ້ຄ້າຍໆ ອີ່ຫຍັງພີ່ນ້ອງ ອະທິບາຍແດ່ເນາະ ບໍ່ເຂົ້າໃຈກັນເນາະ. ນະ ແຕ່ລະເຮືອນນີ້ສ່ວນຫຼາຍກໍຈະຢູ່ ຄ່ອຍຢູ່ຢູ່ພີ່ນ້ອງ ເພາະວ່າຍາມລະດູຮ້ອນມານີ້ ມັນຈັກຊິໄປໃສເລີຍນະ. ເອີ. ຫາຢູ່ຫາກິນກັບແບບທຳມະຊາດ ຫາເກັບຜັກເກັບຫຍ້າເນາະ. ໄປພີ່ນ້ອງ ເດ້ພີ່ນ້ອງ ແນມນຳເຫັນແລ້ວນະ ອາຊີບຫຼັກໆເຂົາເຈົ້ານີ້ຄືປູກເມັ້ນ ປູກມັນຕົ້ນໄດ໋ທຸກຄົນ. ກຳລັງ ໂອ້ ແກ່ມາແຕ່ໄຮ່ພຸ້ນໄດ໋ນີ້ເນາະ. ສະບາຍດີ. ໂດຍ ສະບາຍດີ. ມາເຮັດຊ່ອຍດຽວບາດນີ້ ມື້ອື່ນກໍໄດ້ໄປປູກແລ້ວນີ້ເນາະ ຝົນຕົກແລ້ວ. ແມ່ນແຫຼະ. ປູກແຕ່ເຊົ້າໆແລ້ວ ໄຄແດ່. ໄຖບໍ່ ແຖວນີ້ເຂົາໄຖບໍ່? ໄຖ ໄຖຜູ້ດຽວ. ບາງໄຮ່ກໍບໍ່ໄດ້ໄຖ ບາງໄຮ່ກໍໄຖ ບາງໄຮ່ກໍຕັດຫຍ້າເອົາກໍແລ້ວ. ອີງຕາມທຶນຮ້ອນນັ້ນແຫຼະເນາະ. ແມ່ນລະ ຕາມຄວາມສະດວກຂອງເພິ່ນມັນ. ແມ່ນ. ວຽກສາວເຊິ່ງ ເຮັດອັນປູກເຂົ້າໄຮ່ນຳບໍ່ ຫຼືວ່າເຮັດແຕ່ມັນເປັນຕົ້ນເລີຍບໍ່? ເຂົ້າໄຮ່ກໍເຮັດ. ສ່ວນຫຼາຍບໍ່ຄ່ອຍເຮັດນາເນາະ ບ້ານເຮົາເນາະ. ແມ່ນແຫຼະ. ເພາະວ່າເຮົາສັງເກດເຫັນມັດສາລີເຂົາເຈົ້າຫ້ອຍຢູ່ ຄືຊິແມ່ນເຮັດແຕ່ໄຮ່. ມັນມີຮ້ານບໍ່ ຫຼືແກ່ໄປຂາຍຢູ່ໃສນີ້? ມັນມີຮ້ານເຂົາຮັບຊື້. ຮ້ານເຂົາ ໂລພັນປາຍນີ້ແຫຼະເນາະ ມັນດິບເນາະ ຫຼືວ່າປູກມັນແຫ້ງ ເອົາມັນແຫ້ງບໍ່ ຂາຍມັນແຫ້ງບໍ່? ບໍ່ ມັນດິບ. ຮອດລະດູການນີ້ເຂົາກໍຢ່າຊື້ແລ້ວບາດນີ້ ປູກແລ້ວບາດນີ້ເນາະ. ເຮັດຊ່ອຍດຽວນີ້ ໜັກຊ່ອຍກັນຫາບ ຫຍາບຊ່ອຍກັນດຶງ ອັນນີ້ຍັງວ່າສາມັກຄີດຽວ. ທັງຜົວທັງເມຍ ພີ່ນ້ອງເອີຍ ພ້ອມຜົວພ້ອມເມຍ ນ້ອຍຜົວເປັນເພຍ ຍ້ອນເມຍຊ່າງຍອງເນາະ ເມຍຍອງເຮົາ. ໂອ້ ພີ່ນ້ອງເອີຍເນາະ ເວົ້າຫຍອກໃຫຍ່ ເວົ້ານົວພໍຫົວມ່ວນ ຮູ້ຈັກພາສາດຽວ ຜູ້ໄທຄືດຽວ ພີ່ນ້ອງເອີຍ. ຮະ ເລາະໄປເລື້ອຍໆເນາະ ພີ່ນ້ອງເນາະ. ນີ້ແຫຼະບັນຍາກາດ ເຮົາມາເຫັນນີ້ກໍຈະເປັນວິວພູເຂົາທີ່ງາມເນາະ. ເຊແຕ່ດຽວ ພີ່ນ້ອງ ເຊແຕ່ຍາກນຳ ໝູ່ບ້ານເຂົາເຈົ້ານີ້ ທາງນ້ຳກໍຍາກ ຕ້ອງໄດ້ຮັບ 20 ປາຍແມັດ ແລະກໍລາຄາແພງເນາະ 25 ແມັດຕໍ່ 20 ລ້ານກີບ ຖ້າຕາມການຊັກຖາມຂອງຊາວບ້ານ ແພງເດ້ ຖືວ່າແພງເດ້ພີ່ນ້ອງ ເພື່ອຊິໄດ້ນ້ຳໃຊ້ເນາະ. ບາງພີ່ນ້ອງບໍ່ໄດ້ກໍໄປເອົາຈາກປ່າຈາກດົງເນາະ ເປັນກິໂລພຸ້ນ ຫາບມາທຸກຄົນ. ຍາມຄ່ຳໆ ແມ່ເຖົ້ານະວ່າຈະເຫັນເຂົາເຈົ້າຫາບນ້ຳມາເນາະ ແຊວໆ ທຸກຄົນ. ຍຸ ໂອ້ ມາເຫັບຕົກບໍ່? ປືດແລ້ວບໍ່ນະ ປືດນັ້ນນະ? ໄປຊື້ມາເມີບໍ່ ອັນສັງກະສີນະ? ໂອ້ ບ້ານເຮົານີ້ກໍພາຍຸເຂົ້າເນາະ ໂຕນີ້ບໍ່ທັນໄດ້ມຸງບໍ່ ຫຼືມຸງ ຫາກມຸງໃໝ່ນີ້? ນີ້ ມຸງໃໝ່ໝົດ. ໂອ້ ຊ່ຳແຂນນີ້ມັນລົງມາ ຊ່ຳແຂນນີ້. ກະເບື້ອງເຂົາໝົດເລີຍ ກະເບື້ອງເຂົາເນາະ. ບໍ່ໝົດເດ້ກະເບື້ອງນະ. ບໍ່ຊອດບໍ່? ບໍ່ຊອດ ຊອດແຕ່ສັງກະສີ. ເບື້ອງລາວເຂົາປືດໝົດ ປືດໝົດ ແປງໃໝ່ໝົດແລ້ວນະ. ມັນບໍ່ໄດ້ເປະບໍ່ເຂົານະ? ເປະ ໂອ້ຍ ບໍ່ເຫຼືອເລີຍ. ໂອ້ ບ້ານມຸກນີ້ເພິ່ນວ່າພາຍຸເຂົ້າທຸກຄົນ. ນີ້ເຮົາສັງເກດເບິ່ງເນາະ ປ່ອງກະປຸກກະປົງນີ້ທີ່ມັນເຫັນນີ້ເນາະ. ໂອ້ ເຈົ້າຊ້ອນຊະເລີຍບໍ່ນີ້ນະ? ບໍ່ ຍັງທັນອັນນັ້ນນະ ລົງໝົດແຕ່ພຸ້ນເດ້. ມ້າງຖິ້ມແລ້ວໄດ້ຫັ້ນນະ. ເອົາໃສ່ໄມ້ແລ້ວເອົາອັນສັງກະສີຢູ່ເທິງ ເທິງຊ້ອນນຳບໍ່ນະ? ບໍ່ ບໍ່ໄດ້ຊ້ອນ ຍັງທັນໄດ້ລົງນະ. ຖິ້ມໝົດແລ້ວ ຢູ່ເທິງພຸ້ນນະ. ໂອ້ ຊອດໝົດແລ້ວພີ່ນ້ອງ ບໍ່ເປັນຕາເອົາເລີຍ ຫາກະມຸງໂຕເທິງນັ້ນແລ້ວ ເຮົາວ່າເນາະ. ກະເດີບນີ້ຍັງກະເດີບ ແລ້ວຊື້ໂຕລາຄາດີມາກ່ອນບາດນີ້ເນາະ. ຄືຊິດີກວ່າເກົ່າ. ໂອ້ຍ ບໍ່ໄດ້ຮັບຜົນກະທົບ ອັນນັ້ນໄດ້ຮັບຜົນກະທົບແລ້ວບໍ່ມີ ບໍ່ໄດ້ບໍລິຈາກຫຍັງເລີຍເນາະ. ບໍ່ແລ້ວ ຂະໝັ້ງແລ້ວເນາະ ນີ້ເນາະ. ບໍ່ມີຫຍັງລະ. ມາລ່ຳແລ້ວພີ່ນ້ອງ ຢືມບ້ານຢືມເມືອງໃຫ້ເງິນເດ້. ຂາຍເຂົ້ານັ້ນກໍບໍ່ທັນເນາະ ເຂົ້າພັດໝົດແຫຼະ. ເຂົ້າຈະກິນກໍບໍ່ມີ ຈັກເຮັດແນວເລີເນາະ. ໂອ້ຍ ຫວຳພໍແນວກິນແລ້ວ ເຂົາວ່າເນາະ. ໂອ້ ພີ່ນ້ອງເອີຍ ຖືກຮັບຜົນກະທົບນີ້ຫຼາຍເຮືອນຫຼັງຄາເລີຍ. ໂອ້ ບ້ານນີ້ເນາະ 20 ປາຍພຸ້ນ ໜ້າເຫັນໃຈຢູ່ເດ້. ໂອ້ 20 ປາຍຫຼັງຄາພຸ້ນນະ. ນະ ໂອ້ ທີ່ຖືກມາເຫັບຕົກນີ້ເນາະ. ເຈົ້າ. ໂອ້ ຄວາຍເຜືອກເຂົາເຈົ້າພີ່ນ້ອງເນາະ. ເຂົາເຈົ້າຜູກໄວ້ນະ ເຖິກ ແມ່ບັກໃຫຍ່ ແມ່ບໍ່ ຫຼືໂຕເຖິກພີ່ນ້ອງ ດຽວເບິ່ງນຳກັນ. ຢູ່ ໂອ້ ຄວາຍເຜືອກເຂົາບັກງາມໆທຸກຄົນ. ບັກໃຫຍ່ເນາະ. ນີ້ແຫຼະບັນຍາກາດໃນຊົນນະບົດ ຍັງມີຄວາຍ ຄວາຍເຜືອກ ມັນຂຶ້ນພູບໍ່ຈັກເນາະ ເຂົາເຈົ້າມາຜູກລ້ຽງໄດ້ນີ້ທຸກຄົນ. ເປັນຕາແພງຂະໜາດເນາະ ຄືຊິມີລາຄາແພງ. ຈັກລາຄາເທົ່າໃດແລ້ວພີ່ນ້ອງ ຄວາຍບັກໃຫຍ່ ພີຂະໜາດລຳເຕັມຄໍເນາະ ລຳເຕັມຄໍເລີຍທຸກຄົນເດີ. ຈັ່ງໃດພີ່ເລີດນະ ເຫັດຂາວບໍ່? ຂາວ. ອໍ ຫາມາແຕ່ປ່າພຸ້ນ. ເອີ. ໂອ້ ໄດ້ແນວແກງແລ້ວເດ້ເນາະ. ເອີ. ໂອ້ ອາຫານຈາກທຳມະຊາດສຸດຍອດເລີຍພີ່ນ້ອງ. ເອີ. ອໍ ຕັດແລ້ວຈົນເຄິ່ງກະທາເນາະ ເຫັດຂາວ. ຜູ້ນີ້ບໍ່ໄປຫານະ ຜູ້ນ້ອຍນີ້ບໍ່? ໄດ້ ລາວນີ້. ຮະ? ເອີ ມາຕັດຊ່ອຍຊື່ ລູກສາວມາຕັດຊ່ອຍຊື່ບໍ່? ເອີ. ໂອ້ ຄັນເຈົ້າເຫັນໃນປ່າເຈົ້າກໍເອົາໄດ້ບໍ່? ເຄີຍເອົາບໍ່? ຮະ? ໂອ້ ໄດ້ອາຫານດີເລີຍພີ່ນ້ອງເອີຍ. ໃຄກໍແກງຜັກຄາເດ້ເນາະ. ເອີ. ກິນດຸໂພດແກງຜັກຄານະ. ແມ່ນລະ. ໄດ້ເຫັດຂາວມາແຕ່ໃນປ່າໃນດົງ ໃນໄຮ່ ພໍໄດ້ກິນເນາະ. ເອີ. ຍາມຝົນຕົກມື້ນີ້ມັນກໍເອາະເນາະ ແຖວຕໍຕິວ ຕໍໄມ້ຮາລາ. ເອີ. ມາຈີເລີໂຕນະ ມາແຕ່ໄຮ່ ມາແຕ່ໄຮ່ ໄດ້ພີເລີມາກິນນະ. ເຊືອກະລາບ. ເອີ ໄປເຊືອກະລາບ. ໂອ້ ມື້ເຊົ້ານີ້ໄປຢາມໄດ້ບໍ່? ໄດ້ຕົວໜຶ່ງສອງໂຕ. ໄດ້ພີເລີໄດ້? ໜູ. ໄດ້ໜູ. ໂອ້ ເອົາມາຂາຍບໍ່? ມີໄດ້ຂາຍ. ເອີ. ເອົາມາກິນສູ່ອີ່ພໍ່ອີ່ແມ່ກິນ. ໂອ້ ມີຫຍັງອາວຸດໂຕໄປນະ? ນ້ຳກິນກັບພ້າ. ໂອ້ ດຸດີເນາະ ຂີ່ລົດໄຟຟ້ານີ້ບໍ່ໄປນະ? ດຸດີໂຕເນາະ. ໄປຜູ້ດຽວເລີຍບໍ່?